ເຈົ້າອັນວີລັອກຂ້ອຍແຕ່ວ່າເປັນທາງການ. ຂ້ອຍຈະໄປຖ່າຍມູດອິນໂທນໜຶ່ງ. ເຈົ້າເລີຍໄວ ຢູ່ກັບເຮົາຢູ່ເຊີດີ ມາຜູ້ດຽວ ຊາມູໄລ ນີ້ ເອີຍ ບໍ່ເຫັນໜ້າ. ດຽວໄປກຽມລົດກ່ອນ. ຢ່າລືມໄມ. ມື້ນີ້ຊິໄປວຽງຈັນເຊັນເຕີ ໄປງານ Road to SEA Games ເຮົາຊິໄປວອກຢູ່ນັ້ນ ແລ້ວກະໄປໄນຄາເຟ ໄປເບິ່ງທີມອາເກຣສຊີຟເຂົາເຈົ້າແຂ່ງ. ສຳລັບມື້ນີ້ ໃຜທີ່ຢາກເຂົ້າຫ້ອງຊ້ອມຕອນແລງ ດຽວເຮົາໄປອັນນັ້ນນຳກັນ. ສ່ວນມື້ນີ້ຕອນເຊົ້າ ດຽວເຮົາໄປ Road to SEA Games ດຽວໄປເບິ່ງນຳກັນວ່າເປັນຈັ່ງໃດ. ຮອດແລ້ວ ອາເກຣສຊີຟ ຢູ່ກັບຜູ້ຈັດການອາເກຣສຊີຟເລີຍ. ເອົາ ເປັນຜູ້ຈັດການແລ້ວຫວາ? ເອົາ ນີ້ເລື່ອນຂັ້ນເອົາຊື່ ໆ. ຢູ່ກັບໃຜ? ຢູ່ກັບໃຜ? ຢູ່ກັບນານານີ້ແຫຼະ. ເຊົ້ານີ້ໄປຊັກເຄື່ອງອີກແລ້ວຢູ່ເລີຍ. ຮະ? ເປັນຈັ່ງໃດມື້ນີ້? ກະຮູ້ສຶກ ຜູ້ຈັດການ ກົດ ກົດດັນແຕ່ບໍ່ຖືກກົດຫັ້ນນະ. ງານດີເນາະ ແບບຄົນຫຼິ້ນນີ້ສຸດຍອດເລີຍ. ບອກເລີຍວ່າທີມນີ້ແບບສະກິວເພລສູງ ຂາວໂດ່ງ ບອກເລີຍ. ຫຼິ້ນແບບຂາວສະອາດ ຫຼິ້ນແບບຂາວສະອາດ ນຽນພ້ອມ. ຜູ້ນີ້ເດວະດົງ. ຮະ? ແມ່ຢ່າຕັດ ແມ່ມັນຊິຈົບແລ້ວນີ້ນະ. ເອົາ ມັນຊິຈົບມຸກແລ້ວນີ້. ຫຼິ້ນຫຍັງກັນ? ເອົາໃໝ່ ເອົາໃໝ່ ສາມ ສອງ ໜຶ່ງ. ໂອເຄ ດຽວເຮົາໄປເບິ່ງຕໍ່ ວິດີໂອຕໍ່ໄປແມ່ນຊິໄປຢູ່ວຽງຈັນເຊັນເຕີ ສະໝົງ ສະໝົງ ລືມໝົດລະ. ໂອເຄ ກໍຖືວ່າຈົບໄປກັບໄນຄາເຟ ແລ້ວກະອາເກຣສຊີຟ ແຕ່ວ່າເຮົາອອກມາກ່ອນ ຍັງບໍ່ຮູ້ຜົນວ່າທີມໃດເປັນຜູ້ຊະນະ ແຕ່ເມື່ອກີ້ນີ້ກະ ດຽວແປະໃຫ້ ດຽວແປະໃຫ້ໃຜຊະນະ. ດຽວແປະໃຫ້ວ່າໃຜຊະນະ. ດຽວນີ້ເຮົາຊິໄປຕໍ່ຢູ່ວຽງຈັນເຊັນເຕີ. ໂອ້ ມາແລ້ວ ຮອດແລ້ວ ວຽງຈັນເຊັນເຕີ ແລະ ດຽວຕ້ອງສົ່ງມອບໜ້າທີ່ໃຫ້ຢູເຊີໄປເປັນຄົນສຳພາດແຕ່ລະບູດ ແລ້ວກະວ່າມີຜູ້ໃດແດ່ມາເປີດບູດໃນງານ ຫຼືວ່າເຂົາມີໂປຣໂມຊັນຫຍັງທີ່ວ່າຊິມາເຮັດໃນງານ ແລະ ມີພາລະກິດໃຫ້ຢູເຊີໄປຊອກຫາໂຈເຊ ຫຼືວ່າໂຈຊີນັ້ນເອງ ວ່າເປັນຈັ່ງໃດ ຫຼືວ່າຊື່ຫຍັງກັນແທ້ ໂຈເຊ ຫຼື ໂຈຊີ. ດຽວໃຫ້ຢູເຊີເປັນຄົນໄປຊອກເບິ່ງເນາະ. ໂອເຄເນາະ ກັບມາຢູ່ກັບບູດຂອງ ພູພາດນັ້ນເອງເນາະ. ໂອເຄເນາະ ເພິ່ນເບິ່ງວ່າເຂົ້າແປກໆເນາະ ຂໍຖາມຊື່ສຽງລຽງນາມ. ໂດຍ ຊື່ໜູເລັກເດີ ໂສດເດີ. ເຈົ້າບໍ່ຕ້ອງຫ່ວງ ເພາະວ່າອ້າຍນ້ອງຂ້ອຍມາຢູ່ແລ້ວ ເລືອກໄດ້ເລີຍ. ໂອເຄ ເລືອກທາງໃດເຈັບເວີຍ. ໂອເຄ ບໍ່ແລ້ວ ບໍ່ສຳພາດບູດແລ້ວ ບໍ່ສຳພາດບູດແລ້ວ. ໂອເຄນະ ຂໍສອບຖາມເນາະ ຄືທີພາດນີ້ແມ່ນຫຍັງເນາະ? ທີພາດນີ້ຫວາ ເປັນທີ່ມາແບບຫຼັກເຈັດເນາະ ເປັນແບຣນໃໝ່ຂອງບີໄລຂອງເຮົາເອງເນາະ. ແມ່ນ. ມັນເຮັດກ່ຽວກັບຫຍັງ ທີພາດນີ້ ແບບເຕີມເກມ ຫຼືວ່າເປັນເບີທຳມະດາ? ເປັນເບີອາລິມິກນັ້ນເອງເນາະ ແມ່ນບໍ່? ເປັນເບີອາລິມິກເນາະ ກະໃຊ້ແບບທັງໂທ ທັງຫຼິ້ນເນັດໄດ້ເນາະ. ຈະເອົາຫຼິ້ນເກມບໍ ຫຼືວ່າຫຼິ້ນເກມອີ່ຫຍັງກໍໄດ້ໝົດບາງ. ໂອເຄ ເປັນເບີທີ່ວ່າຫຼິ້ນເກມແບບອາລິມິກ ເພາະຄົນຮູ້ບໍ່ວ່າສຳພາດເດ້ ໃຫ້ຄົນຮູ້ ຕ້ອງເຂົ້າໃຈ ຕ້ອງເອົາ ເບີນີ້ ເບີນີ້ນີ້ໂທຫາລາວໄດ້ບໍ່? ມີຄົນຫຼັງໄມຖາມວ່າເບີນີ້ສາມາດມາໂທຫາ ໂທຫາໄດ້ 24 ຊົ່ວໂມງເລີຍເນາະ. ຖ້າເປັນໄປໄດ້ຂໍຂຶ້ນວາບໃຫ້ແດ່ໄດ້ບໍ່? 24 ຊົ່ວໂມງເລີຍ. ດຽວ ຖ້າເປັນໄປໄດ້ຂໍຂຶ້ນວາບໃຫ້ແດ່ໄດ້ບໍ່? ວາບໜູເລັກ ລັດດາວັນເດີ. ບໍ່ຕ້ອງເຂົ້າໄປກົດເປັນເຟຣນ ເພາະວ່າຕິດຕັ້ງດຽວ ເພາະເຟຣນເຕັມແລ້ວ ໄປສ່ອງມາກ່ອນແລ້ວ. ເອົ້າ ຄືຮູ້ວະ? ໄອ້ນ້ອງຂ້ອຍບອກຫັ້ນ. ໄດ້ຕິດຕາມເອົາເນາະ. ໂອເຄ ກະຂໍຂອບໃຈເນາະ ດຽວເຈີກັບບູດຕໍ່ໄປ ກໍຕ້ອງຂໍເພງນຳ ຫຼິ້ນໆຫົວ. ເຮົາຍັງຄົງຕາມຫາລູກສະຫະພັນ ແຕ່ຍັງບໍ່ເຈີ ແຕ່ວ່າມາແວ່ບູດຂອງ ລາວໂທລະຄົມ. ໂອເຄ ລາວໂທລະຄົມມາໃນງານນີ້ມີຫຍັງມາແປກໃໝ່ ຫຼືວ່າພິເສດຫຍັງບໍ່? ແນ່ນອນ ລາວໂທລະຄົມມີມາກໍຕ້ອງມີກິດຈະກຳຢູ່ແລ້ວເນາະ ແລະ ຫຼັກໆກໍຄືລາວໂທລະຄົມຍັງໄດ້ເປັນເມນສະປອນເຊີຂອງ ໂດຍ ອີສະປອດນຳອີກ. ໂດຍ. ມື້ນີ້ເນາະ ຜູ້ໃດທີ່ວ່າຢາກໄດ້ເຄື່ອງກິດຈະກຳເນາະ ຫຼືວ່າຢາກໄດ້ເຄື່ອງລາງວັນຂອງພວກເຮົາເນາະ ຢູ່ນີ້ສາມາດມາຊື້ສິນຄ້າຂອງພວກເຮົາໄດ້ເລີຍ. ໂດຍ. ຊື້ປຸບຈະປະ ແລ້ວອອກໄປໃຫ້ຫຍັງລະ? ຂ້ອຍຮູ້ສຶກວ່າຂ້ອຍໂຕໃຫຍ່ເກີນໄປ ເພາະວ່າຈາກບູດເມື່ອກີ້ຂ້ອຍເອງໂຕໃຫຍ່ ຂ້ອຍພະຍາຍາມບີບໃຫ້ຂ້ອຍໂຕນ້ອຍຢູ່. ໂດຍເນາະ ປັດຈຸບັນນີ້ກິດຈະກຳຂອງເຮົາກໍໄດ້ຫຼິ້ນໄປແລ້ວ ແຕ່ວ່າມື້ນີ້ກິດຈະກຳເຮົາໄດ້ໝົດແລ້ວ. ໂດຍ. ຜູ້ໃດທີ່ວ່າຢາກຮ່ວມຫຼິ້ນກິດຈະກຳນຳກັນສາມາດມາ. ໂອ້ ກິດຈະກຳໝົດແລ້ວ ຂ້ອຍຊິໄປກ່ອນ. ອ້າວ ມື້ອື່ນ ມື້ອື່ນ. ໂອເຄເນາະ ຈົນຊັອກເນາະ. ໂອເຄ ມື້ອື່ນມາເຈີກັນເດີ. ໂອເຄ ກ່ອນອື່ນໝົດເນາະ ເຮົາກໍຕ້ອງຊິກ່າວຄຳລາກັນໄວ້ ເພາະວ່າບໍ່ຮູ້ຊື່ຂອງ ລືມແນະນຳໂຕ. ແມ່ນແລ້ວ. ສະບາຍດີ ຊື່ເໝີຍລີເດີ ປະຈຳຢູ່ບູດລາວໂທລະຄົມ ມາຫາໄດ້ເດີມື້ອື່ນ. ຖ້າອ້າຍນ້ອງຂ້ອຍເບິ່ງຢູ່ ຖ້າມີວາບກໍແປລິງໃຫ້ອ້າຍນ້ອງຜູ້ອື່ນແດ່ເດີ. ໂອເຄ ໂອເຄ ຂອບໃຈ. ສະບາຍດີເນາະ. ໂອເຄເນາະ ກັບມາຢູ່ກັບແຄສເຕີໃນງານ ຄົນຫຼໍ່ຄົນເດີມຂອງເຮົາເຊັ່ນເຄີຍ ຄືຊື່ ເທມຈິລາ ສຸລິຍະຄຳໄຂ ຫຼືວ່າແຄສເຕີ ເອັກສະມູດຕີ້ ນັ້ນເອງ. ແມ່ນແລ້ວ ມື້ນີ້ມາຮູ້ສຶກຈັ່ງໃດ? ຢາກນອນ. ຮູ້ສຶກວ່າຊົງຜົມແຕ່ເຊົ້າກັບຕອນແລງກໍຍັງຄືເກົ່າ ໃຊ້ເຈວໄດ້ເນາະ. ຢູ່ຮ້ານບໍ່ບອກເລີຍ ບອກເພິ່ນບໍ່ໄດ້ສະໜັບສະໜູນເຮົາ. ໂອເຄເນາະ ມື້ນີ້ບັນຍາກາດງານເປັນໃດ ຂໍເລົ່າສະພາບລວມໃຫ້ແດ່. ໂອ້ ສະພາບລວມເນາະ ບັນຍາກາດພາຍໃນງານຂອງພວກເຮົາກໍຖືວ່າຄຶກຄື້ນເນາະ ມີຜູ້ຄົນນີ້ກາຍໄປກາຍມານີ້ໃຫ້ຄວາມສົນໃຈກັບອີສະປອດຫຼາຍພໍສົມຄວນ. ໂດຍ. ບໍ່ວ່າຈະເປັນພໍ່ແມ່ພີ່ນ້ອງ ລຸງປ້ານ້າອາເຂົ້າມານີ້ຮັບຊົມນີ້ ມັກຈະວ່າບ່ອນນັ່ງນີ້ເຕັມເລີຍ. ເຈົ້າ. ກະມື້ນີ້ກະຮູ້ສຶກວ່າພາກພູມໃຈວ່າເຮົາເປັນຄົນໜຶ່ງໃນວົງການ ກະຢາກໃຫ້ມີວົງການດີໆແບບນີ້ຂຶ້ນມາ ກະຕ້ອງຂອບໃຈທາງສະຫະພັນເນາະ. ມີຫຍັງກະຢາກໃຫ້ເອັກສະມູດຕີ້ໄດ້ຝາກຝັງເຖິງວ່າອ້າຍນ້ອງຢູເຊີດີເຮົາແດ່. ສຳລັບອ້າຍນ້ອງຢູເຊີດີເນາະ ຄືງານພວກເຮົາກະຊິພະຍາຍາມມີໃຫ້ເລື້ອຍໆ ມີໃຫ້ທຸກປີເນາະ. ໂດຍ. ຫວັງວ່າອີສະປອດນີ້ຈະຢູ່ໃນດວງໃຈຂອງທຸກທ່ານຕະຫຼອດໄປເນາະ. ໂດຍ ຂໍຂອບໃຈເອັກສະມູດຕີ້ຂອງເຮົາເອງ ເອັກສະມູດຕີ້. ເຮົາກະໄດ້ມາຂໍສຳພາດທາງທີ່ວ່າເຮົາເຮັດພາລະກິດມາ ຄືມາຕາມຫາໂຈເຊ ຫຼື ໂຈຊີ ດຽວໄປຖາມໂຕຊື່ຈິງກັນເລີຍ ແລ້ວກະມາເຈີກັບທີມຂອງເພິ່ນວ່າມີໃຜແດ່ເນາະ. ໂອເຄ ໂອເຄ ສະບາຍດີເນາະ. ຂໍສອບຖາມເນາະວ່າທີມນີ້ຊື່ ຄອບປີ້ຄອມພິວເຕີ. ໂອເຄ ຂໍໃຫ້ແຕ່ລະຄົນແນະນຳໂຕແດ່ວ່າແມ່ນໃຜ ແມ່ນໃສເນາະ. ສະບາຍດີ ຊື່ສະປາຍ. ສະບາຍດີ ຊື່ບຸນເຜີ. ສະບາຍດີ ຊື່ແບັງ. ສະບາຍດີ ຊື່ໂຈ້. ແລະ ສະບາຍດີ ຊື່ສຸກສາຄອນ. ໂອເຄ ສຸກສາຄອນນີ້ຄິດຮອດເອື້ອຍຂ້ອຍເລີຍ ຊື່ຄືຜູ້ຍິງຂະໜາດເນາະ. ໂອເຄ ເວົ້າຫຍອກເນາະ. ກໍຄືມື້ນີ້ເຮົາກໍມາເຮັດພາລະກິດເພື່ອມາຖາມຫາໂຈເຊ ຫຼື ໂຈຊີ. ດຽວຂໍຖາມກ່ອນວ່າຊື່ເຊ ຫຼື ໂຈຊີ? ຮັລໂຫຼ ໂຈເຊເດີ. ໂອເຄເນາະ ປິດທຸກຢ່າງເຫັນບໍ່? ຂ້ອຍບອກແລ້ວ ໂຈເຊ ບອກຄົນຫຼັງໄມພໍເນາະ ວ່າໂອເຄເນາະ. ມື້ນີ້ເຮົາກໍມາຕາມຫາໂຈເຊວ່າ ມື້ນີ້ກະມີອີ່ຫຍັງຕ່າງໆໃນທີ່ຜ່ານມາເນາະ ແຕ່ວ່າມື້ນີ້ກະຢາກໃຫ້ໂຟກັສເລື່ອງທີ່ວ່າຜົນການແຂ່ງຂັນອີ່ຫຍັງຕ່າງໆ ວ່າທີມນີ້ມີ ເຄີຍຫຍັງເກາະ ມື້ນີ້ເປັນຈັ່ງໃດ ຮູ້ສຶກຈັ່ງໃດລະ ມີແຜນຈັ່ງໃດເນາະໃນຕໍ່ໄປ ເພາະວ່າມື້ນີ້ຂໍຢ້ຳໄວ້ກ່ອນເປັນມື້ທີ 17 ມື້ອື່ນຈະເປັນມື້ຮອບຊິງເນາະ. ຂໍໃຫ້ທີມນີ້ກັບໂຈເຊເປັນຄົນທີ່ວ່າອະທິບາຍທັງໝົດເນາະ. ໂອເຄ ແລ້ວເລີຍ ເອົາເລີຍ ໃຜກໍໄດ້ ໃຜກໍໄດ້ເລີຍ. ເລື່ອງແຜນເນາະ ເລື່ອງແຜນແມ່ນເຮົາ ຈັ່ງໃດກໍໄດ້ ລົງຕ່ຳເລີຍ. ພວກເຮົາຈະເນັ້ນປ້ອມ ບໍ່ເນັ້ນຄິວ ບໍ່ເນັ້ນຄິວ. ເຮົາເຫັນໃຜປ່ອຍເບິດ ປ່ອຍເບິດ ປ່ອຍເບິດ ໃຫ້ເຂົາຄິວເຮົາຢ່າງດຽວ. ແມ່ນ ປ້ອມເປັນຫຼັກເນາະ ທີມເຮົາ ປ້ອມເປັນຫຼັກ. ຄິວບໍ່ໃຫ້ຊະນະ ຄິວເຮັດໃຫ້ບໍ່ໃຫ້ຊະນະເນາະ ແຕ່ປ້ອມນີ້ຊະນະເດ້ ປ້ອມນີ້ຊະນະເດ້. ຄົນຈິງຕີປ້ອມ ຄົນຈິງຕີບ້ານ ໂຈເຊໄດ້ກ່າວໄວ້. ໂອເຄເນາະ ກໍຢາກຖາມເຖິງທີມຮອບບີ້ຄອມພິວເຕີເນາະ ວ່າຮູ້ສຶກຈັ່ງໃດທີ່ວ່າມັນ ຄືວ່າປະເທດເຮົານະ ຄັ້ງນີ້ນະ ເປັນງານມະຫະກຳກິລາທີ່ທຸກຄົນຍອມຮັບວ່າຈະເຂົ້າໄປເປັນຊີເກມນະ ຝາກເຖິງເກມເມີທຸກສິ່ງທຸກຢ່າງເນາະ. ຕອນນີ້ເຮົາມາຮອດຈຸດນີ້ແລ້ວເນາະ ໃຫ້ທາງຂອງຮອບບີ້ຄອມພິວເຕີເປັນຕົວແທນກ່າວເນາະ ມື້ນີ້ວ່າບັນຍາກາດງານ ຄວາມຮູ້ສຶກ ແລະ ສິ່ງທີ່ຄາດຫວັງຕໍ່ໄປເນາະ. ໂຈເວົ້າເລີຍ ໂຈ ໂຈອີກແລ້ວ. ຄວາມຮູ້ສຶກ ເອີຍ ຄວາມຮູ້ສຶກກະຕອນນີ້ຫົວໃຈເຕັ້ນ 250 ເນາະ. ແລ້ວຄວາມພູມໃຈກໍຄືຕອນນີ້ປະເທດລາວເຮົາມີການແຂ່ງນີ້ຈັດຂຶ້ນຢູ່ທີ່ວຽງຈັນເຊັນເຕີ ເປັນທີ່ຍອມຮັບທາງດ້ານສັງຄົມ ຫຼືວ່າທາງດ້ານຜູ້ໃຫຍ່ຕ່າງໆ. ແລ້ວຢາກຝາກເຖິງ ໃຜທີ່ຢາກມາເປັນນັກກິລາອີສະປອດ ກະຂໍໃຫ້ຝຶກຝົນຕົວເອງ. ໜຶ່ງ ມັນກະຕ້ອງມີອຸປະກອນກ່ອນຊິຝຶກຝົນ ແລະ ສອງ ກະຕ້ອງມີການແບ່ງເວລາເຮັດວຽກໃຫ້ພໍ່ແມ່ ຫຼືວ່າເຮັດຫຍັງຕ່າງໆໃຫ້ມັນແລ້ວກ່ອນ ເຮົາຈຶ່ງມາຝຶກຝົນກ່ຽວກັບກິລາອີສະປອດ. ແມ່ນ ປະມານນີ້ແຫຼະ. ໂດຍ ໂອເຄເນາະ ເຮົາກະໄດ້ມາສຳພາດທາງໂຈເຊ ຫຼືວ່າໂຈຊີຂອງທຸກທ່ານເນາະ ທີ່ວ່າເວົ້າເຖິງວ່າຄົນທີ່ປະສົບຜົນສຳເລັດ ຫຼືວ່າເປັນຄົນທີ່ຢາກເລີ່ມຕົ້ນກັບທີມຮອບບີຄອມພິວເຕີ ຢາກເປັນແບບຮອບບີຄອມພິວເຕີ ຫຼືວ່າຢາກເປັນແບບທີມອື່ນທີ່ວ່າສ້າງຂຶ້ນມາເພື່ອເປັນນັກກິລາອີສະປອດຫຍັງຕ່າງໆ ກະຕ້ອງຂໍຝາກໄວ້ນຳເນາະ. ເພາະມື້ນີ້ເຮົາກະມີພາລະກິດແຄ່ມາຕາມຫາໂຈເຊ ແລ້ວມາຊົມບັນຍາກາດງານ ກະວ່າທຸກຄົນຈະມ່ວນຊື່ນໄປນຳກັນພວກເຮົາ ກັບອ້າຍນ້ອງຢູສະດີຂອງເຮົາເນາະ. ໂອເຄ ມື້ນີ້ກະຕ້ອງຂໍຂອບໃຈທາງທີມຮອບບີຄອມພິວເຕີນຳເນາະ. ໂອເຄ ຂໍຂອບໃຈ. ເດ ຢູເຊີ ແລ້ວ ມື້ນີ້ກະແລ້ວລະ ທັງໄປເລາະເບິ່ງບູດ ທັງໄປຫາໂຈເຊ ໂຈເຊກະເຫັນແລ້ວ ມີແຕ່ດຽວເຮົາຊິເມືອກ່ອນບັດນີ້ ແມ່ງໂຄດເມື່ອຍເລີຍ. ໂອເຄ ດຽວຈົບກັນສ່ຳນີ້ ດຽວເຮົາຊິພະຍາຍາມ ດຽວກະມື້ແລງເຮົາຊິມີຫ້ອງຊ້ອມຢູສະດີລາວສະກຣີມເນາະ ໃຜທີ່ຢາກຊ້ອມກະມາຊ້ອມນຳກັນໄດ້ ມາມ່ວນນຳກັນໄດ້. ມື້ນີ້ກະຕ້ອງໄປກ່ອນ.